ຫຼາຍຄົນອາດຈະຍັງບໍ່ຮູ້ ແລະ ຍັງບໍ່ໄດ້ນຳໃຊ້ແພລດຟອມໃນການແລກປ່ຽນຄຣິບໂຕຕົວນີ້ Uniswap ສາມາດໃຊ້ໃນການແລກປ່ຽນ ຫຼື swap ຫຼຽນ ປ່ຽນຫຼຽນຕ່າງໆໄດ້ເລີຍໃນໂລກຄຣິບໂຕ. ບໍ່ວ່າຈະເປັນ USDT ເປັນຫຼຽນຕ່າງໆ ເປັນ BTC ເປັນ Ethereum ເປັນ BNB ເປັນ TRX ຫຼືວ່າຈະປ່ຽນຈາກຫຼຽນເຫຼົ່ານັ້ນມາເປັນ USDT ເປັນ USDC ຫຍັງໄດ້ໝົດເລີຍ. ແພລດຟອມຕົວນີ້ກໍສາມາດແລກປ່ຽນໄດ້ທຸກຫຼຽນ ແລະ ສ້າງມາດົນແລ້ວເລີຍ ຕັ້ງແຕ່ປີ 2018 ເນາະ ຕອນນີ້ກໍຖືວ່າຫຼາຍປີແລ້ວ. ເຊິ່ງການສ້າງຂອງແພລດຟອມຕົວນີ້ສ້າງຢູ່ໃນເຄືອຂ່າຍຂອງ Ethereum ເວົ້າງ່າຍໆຊະ ເປັນເຄືອຂ່າຍບລັອກເຊນຂອງ Ethereum ສ້າງມາດົນເຕີບແລ້ວເນາະ. ສຳລັບຜູ້ທີ່ສ້າງກໍຄື Hayden Adams ສາມາດໃຊ້ໄດ້ເລີຍ ພຽງແຕ່ສະໝັກບັນຊີເຂົ້າໄປເນາະ. ລາຍລະອຽດຕ່າງໆ ເຮົາຈະມາເບິ່ງກັນວ່າມັນເປັນໜ້າຕາແບບໃດ ແລະ ການນຳໃຊ້ຂອງມັນ ເບິ່ງຄ່າວໆເນາະວ່າເປັນແບບໃດ. ເວົ້າງ່າຍໆກໍຄືສາມາດແລກປ່ຽນໄດ້ທຸກໆຫຼຽນ. ເຮົາມາເບິ່ງນຳກັນເລີຍ. ເຂົ້າມາທີ່ Google Chrome ໄດ້ເລີຍ ເສີດໄປ Uniswap ມັນຈະຂຶ້ນມາກະ Unicorn ໄດ້ເນາະ ກະ Unicorn ຄລິກເຂົ້າໄປ. ໂອເຄ ເມື່ອເຂົ້າມາແລ້ວ ອັນນີ້ກໍຈະເປັນໜ້າຕ່າງຂອງແພລດຟອມນະ ສາມາດອ່ານລາຍລະອຽດໄດ້ວ່າມັນເປັນແພລດຟອມແນວໃດ ສາມາດເຮັດອີ່ຫຍັງໄດ້ແດ່ ມີຈຳນວນວໍລຸ່ມການເທຣດ ແລະ ໂທເຄັນໂດຍລວມທັງໝົດມີເທົ່າໃດ. ນີ້ຈະເປັນລາຍລະອຽດກ່ຽວກັບເວັບໄຊ ຫຼືວ່າເປັນແພລດຟອມຂອງ Uniswap ເນາະ. ໂອ້ ຫຼາຍເນາະ ວ່າຈະ DeFi ຫຍັງກໍມີ DeFi ກໍຄືການເງິນແບບກະຈາຍສູນ ບໍ່ມີຕົວກາງ. ລັກສະນະວ່າເຮົາສາມາດຊື້ຂາຍໄດ້ດ້ວຍຕົນເອງເລີຍ ບໍ່ມີຕົວກາງໃນການທີ່ວ່າຈະມາເກັບຄ່າທຳນຽມອີ່ຫຍັງຕ່າງໆເນາະ. ແຕ່ວ່າກໍຕ້ອງໄດ້ເສຍໃຫ້ແພລດຟອມເຂົາ. ໃນບ່ອນນີ້ສາມາດປ່ຽນໄດ້ທຸກຫຼຽນເລີຍ ແຕ່ວ່າເຮົາກໍຕ້ອງໄດ້ເຊື່ອມຕໍ່ກ່ອນເນາະ ຫຼືວ່າສະໝັກບັນຊີຫັ້ນນະເນາະ ສະໝັກບັນຊີ ເອົາຫຼຽນເຂົ້າໄປ ໂອນຫຼຽນເຂົ້າໄປ ຈຶ່ງສາມາດແລກປ່ຽນໄດ້ທຸກໆຫຼຽນ. ສາມາດຄລິກເຂົ້າໄປບ່ອນນີ້ເບິ່ງລາຍລະອຽດນະ ກໍຈຳນວນຫຼາຍຫຼຽນເນາະ ຈຳນວນຫຼາຍຫຼຽນ. ກໍເວົ້າງ່າຍໆ ກໍໂລກຄຣິບໂຕກໍຖືວ່າ Uni ກໍເປັນແພລດຟອມໃນການແລກປ່ຽນໄດ້ເລີຍຫັ້ນແຫຼະເນາະ. ຈະເປັນຫຼຽນຫຼັກ ຫຼຽນສຳຮອງ ຫຼຽນນ້ອຍ ຫຼຽນໃຫຍ່ ຫຍັງມີຄົບເລີຍທັງເທິງ ຫຼືວ່າຈະເລືອກທາງລຸ່ມກໍໄດ້. ແຕ່ວ່າເຮົາຈະປ່ຽນຈາກ Ethereum ມາເປັນ USDT ຈະເປັນ USDC BTC ຫຍັງກໍໄດ້ໝົດ ພຽງແຕ່ເລືອກເນາະ. ນີ້ກໍຈະເປັນແພລດຟອມຕົວຢ່າງໃຫ້ເບິ່ງເນາະ ແພລດຟອມຕົວຢ່າງໃຫ້ເບິ່ງ ກໍສາມາດເອົາໄປນຳໃຊ້ໄດ້ ຫຼືວ່າໃຜຢາກສົນໃຈ ຢາກໃຊ້ໃນການຊື້ຂາຍແລກປ່ຽນກ່ຽວກັບໂລກຄຣິບໂຕ ກໍສາມາດສຶກສາໄດ້ເນາະ. ອັນນີ້ Uniswap Crypto and NFT Wallet ກໍຄື Uniswap ເປັນເຄືອຂ່າຍຄຣິບໂຕນະ ແລ້ວກະ NFT ສາມາດຂາຍໄດ້ນະ. NFT ນີ້ກໍຄືສິລະປະໃນໂລກຂອງດິຈິຕອນເນາະ ຮູບພາບອີ່ຫຍັງຕ່າງໆ ທີ່ວ່າເຂົາຂາຍໃນໂລກດິຈິຕອນ ກໍສາມາດຂາຍໄດ້. ອັນນີ້ກໍຈະເປັນແພລດຟອມໜຶ່ງທີ່ວ່າໃຊ້ໃນການຊື້ຂາຍເນາະ ກໍຈະມີຈຸດດີຈຸດອ່ອນອີ່ຫຍັງ ເຮົາກໍຕ້ອງໄດ້ສຶກສາ. ຈຸດດີກໍຄືສາມາດແລກປ່ຽນໄດ້ທຸກໆຫຼຽນແຫຼະ ຈຸດອ່ອນກໍຄືຄ່າທຳນຽມເນາະ ຂອງ Ethereum ອາດຈະສູງໜ້ອຍໜຶ່ງ. ການລົງທຶນກໍມີຄວາມສ່ຽງເນາະ ຕ້ອງສຶກສາໃຫ້ດີກ່ອນລົງທຶນເດີ.